ສະບາຍດີ. ມື້ນີ້ເຮົາຊິມາແນະນຳໂຕກ່ຽວກັບທີ່ລູກຄ້າເພິ່ນສະເໜີມາວ່າ ເພິ່ນຢາກໃຫ້ຈັດແຈງປະເພດລາຍການອາຫານຂອງເພິ່ນເນາະ ໃນການຂາຍຫັ້ນ. ດຽວນີ້ປັດຈຸບັນທີ່ພວກເຮົາຈັດແຈງມາແລ້ວເນາະ ຂອງເພິ່ນຈະມີຢູ່ປະມານ 10 ປາຍລາຍການທີ່ພວກເຮົາສ້າງມາຄ່າວໆ. ອັນນີ້ແມ່ນລາຄາສາມາດປ່ຽນແປງໄດ້. ອັນນີ້ແມ່ນໜ້າບ້ານຂາຍເນາະ ຄືກໍລະນີວ່າລູກຄ້າສັ່ງທາງອອນລາຍຫຍັງກໍໄດ້. ໂຕນີ້ມັນເປັນໂປຣແກຣມຄືມິນິມາດຫັ້ນແຫຼະ. ກໍລະນີວ່າລູກຄ້າມາບໍ່ມີຕິດໜີ້ໃນໂຕນີ້ເນາະ ເພາະວ່າມິນິມາດຊື້ມາແລ້ວກໍຕ້ອງສະແກນສົ່ງ ຫຼືໂອນກໍຕ້ອງວ່າໂອນເລີຍ ຫຼືວ່າສົດກໍຕ້ອງສົດເລີຍເທົ່ານັ້ນເນາະ. ໂຕນີ້ຕ້ອງເຂົ້າໃຈຄວາມໝາຍວ່າມິນິມາດ ໂປຣແກຣມໂຕນີ້ມັນຈະຄູ່ກັນໄປເລີຍເນາະ. ຄືລູກຄ້າມາຊື້ໂທສັ່ງກໍຢ່າ ເພິ່ນກໍຕ້ອງໄດ້ຊຳລະເງິນ ແລ້ວເພິ່ນມາເອົາຢູ່ສະຖານທີ່ ຫຼືເຮົາໄປສົ່ງກໍໄດ້ ແລ້ວແຕ່ ອັນນັ້ນມັນຄວາມເຊື່ອຖືຂອງແຕ່ລູກຄ້າຂອງແຕ່ລະຮ້ານເນາະ. ບັດນີ້ເຮົາມັນຈະ ປົກກະຕິເພິ່ນຈະເຂົ້າເອົາເປັນເຊັດ ເຊັດໜຶ່ງ 400,000 ເອົາສອງເຊັດ ເອົາສອງໝາຍບວກຢູ່ນີ້ກໍເລີຍ ກໍໄດ້ເປັນສອງ ເປັນ 800,000 ເນາະ. ແລ້ວບັດນີ້ເພິ່ນເອົາເຄື່ອງຄຽງ ເອົາສະຕິກເກີ ເອົາສະລາຍ ກໍແລ້ວແຕ່ ສະລາຍໜຶ່ງຊຸດເນາະ ເອົາສະລາຍ ສະລາຍຈະເດ້ງມານີ້ 400,000 ນີ້ ແລ້ວແຕ່ສອງຊຸດເນາະ ມັນຈະເດ້ງມາຫົວໂຕນີ້ ສະລາຍນີ້ 10,000 ກີບ ເອົາສອງຢ່າງ. ແລ້ວນີ້ເພິ່ນເອົາຫຍັງອີກ ເອົາປາແຊລມອນເພີ່ມບໍ່ ຫຼືວ່າເອົາໄຂ່ປາ ເອົາໄຂ່ປາເນາະ ຕິກເຂົ້າໄປນີ້ ໄຂ່ປາ ໄຂ່ປາເອົາຈັກສາມຢ່າງເນາະ. ປັດຈຸບັນນີ້ມັນກໍຖືວ່າເກັບເງິນໄປເລີຍ. ໂຕນີ້ແມ່ນຂັ້ນຕອນທີ່ວ່າເຮົາເກັບເງິນນຳລູກຄ້າ ລະລູກຄ້າຈະເຫັນໂຕສະຕິກເກີຫັ້ນນະ ລູກຄ້າໂອນ ໂອນຈ່າຍເນາະ ມີແຕ່ໂອນຈ່າຍ ກໍກົດເຂົ້າໄປໂອນຈ່າຍນີ້ເລີຍ ເປັນ 880,000 ເນາະ. ຫຼັງຈາກນັ້ນເຮົາກໍກົດໄປສຳເລັດໄປ. ໂຕນີ້ແມ່ນລູກຄ້າໂອນຈ່າຍແລ້ວ ມັນຈະມີ QR ລູກຄ້າຢູ່ນີ້ ສະແກນສົ່ງໃຫ້ເນາະ ສະແກນສົ່ງແລ້ວກໍຕຽມຈັດແຈງໄປ. ອັນນີ້ແມ່ນຂັ້ນຕອນທີ່ວ່າ ຕອນນີ້ສາມາດແປງໄດ້ ອັນນີ້ແມ່ນເຮົາເຮັດຄ່າວໆໃຫ້ເບິ່ງເນາະ ແລ້ວກໍປິ່ນບິນອອກໄປ ແລ້ວກໍແລ້ວຕິດຂັດໃສ່ນີ້ ໃຫ້ລູກຄ້າຈ່າຍສົດ ຈ່າຍຫຍັງ ມັນກໍມີເນາະ ມີເງິນເທົ່າໃດ ເງິນຈະບອກລາຍລະອຽດເລີຍເນາະເຈົ້າ. ອັນນີ້ພວກເຮົາສາມາດເຊັດຄ່າໄດ້ເລີຍເນາະ. ອັນນີ້ເປັນຊຸດເຊັດ ເປັນເຄື່ອງຄຽງນີ້ ບວກກັນອັນນີ້ ມາແຕ່ລະຢ່າງນີ້ ກໍຖືວ່າເຮົາປິ່ນອອກໄປໃຫ້ລູກຄ້າເລີຍເນາະ. ອັນນີ້ ແລ້ວຂັ້ນຕອນທີ່ການເຊັດຄ່າຫັ້ນ ທີ່ວ່າລູກຄ້າຖາມມາເນາະວ່າ ອັນນີ້ມັນຈະຖືກຕາມຄວາມຕ້ອງການບໍ່ ແຕ່ເຮົາກໍສາມາດເສີມໄດ້ເບິດທຸກຢ່າງເນາະ. ອັນນີ້ລາຍການທີ່ວ່າການຫຼັງບ້ານພວກເຮົາກໍຈະມີເນາະ ການເຊັດຄ່ານີ້ ເວລານີ້ພວກເຮົາກໍຈະໄດ້ແນະນຳລູກຄ້າ. ໂຕນີ້ມີການໄປບິນບໍ່ ສົ່ງບິນບໍ່ ເບິ່ງລາຍງານ. ໂຕນີ້ການລາຍງານການຂາຍເນາະ ປັດຈຸບັນນີ້ແມ່ນສົມມຸດເຮົາຂາຍໄປແລ້ວເນາະ ເຮົາສາມາດຂາຍໄດ້ເລີຍ ເບິ່ງວິເຄາະໄດ້ເນາະ ເບິ່ງບັນຊີການຂາຍນີ້ກໍໄດ້ເນາະ. ກົດເຂົ້າມານີ້ ມັນຈະບອກລາຍລະອຽດຂອງມື້ນີ້ເລີຍ 21 ມີຂາຍຫຍັງແດ່ ຂາຍຫຍັງແດ່ເນາະ. ອັນນີ້ແມ່ນບັດເຄຣດິດ ເຄຣດິດ ແລ້ວກໍສິນເຊື່ອ. ອັນນີ້ເຮົາສາມາດເຮັດເປັນລາຍຈ່າຍໄດ້. ໂຕນີ້ມັນຊິແມ່ນລົງເລິກກວ່າເກົ່າ ພວກເຮົາຊິເຮັດໃຫ້ໄດ້ເນາະ ນີ້ເນາະ. ມີແຕ່ວ່າໂຕນີ້ຂັ້ນຕອນການລາຍລະອຽດເງິນທະນາຄານ ມີເງິນເທົ່າໃດ ເງິນໂອນເທົ່າໃດ ມັນກໍຈະບອກລາຍລະອຽດມັນນີ້ເບິດເລີຍ. ໂຕນີ້ ອັນນີ້ແມ່ນການເຊັດຄ່າຢູ່ຫຼັງບ້ານ ພວກເຮົາກໍຈະໄດ້ແນະນຳເນາະ. ໂຕນີ້ທຸກຢ່າງມັນຈະມີຢູ່ແລ້ວເນາະ. ເອົາ ແລ້ວການລາຍງານນີ້ ອັນນີ້ຜູ້ສະໜອງ ອັນນີ້ຜະລິດຕະພັນເນາະ ເຄື່ອງໃນຄົງຄັງວ່າເຮົາຢູ່ໃນສາງເຮົາປັດຈຸບັນນີ້ເຫຼືອເທົ່າໃດເນາະ. ແລ້ວຈັດຊື້ນີ້ ຈັດຊື້ຄວາມໝາຍວ່າເຮົາຊິຊື້ເຄື່ອງສົ່ງເສີມການຂາຍກໍມີເນາະ ເກັບເງິນຄູປອງ. ໂຕນີ້ແມ່ນຂັ້ນຕອນນີ້ການສັ່ງຊື້ ສັ່ງຊື້ກໍຄວາມໝາຍວ່າເຮົາຊິຊື້ຫຍັງ ຊື້ປາເຂົ້າມາຕື່ມ ເຮົາກໍມາບວກເພີ່ມໃສ່ນັ້ນກໍໄດ້ນີ້ເນາະ. ໂຕນີ້ເນາະ ກົດອອກເປັນໄຟລ໌ ຫຼືວ່າເອົາເຂົ້າແຕ່ລະໂຕກໍໄດ້. ໂຕນີ້ມັນກໍ ເຮົາສາມາດເຮັດໄດ້ ສັ່ງຊື້ໂຕໃດແດ່ ເຮົາກໍສາມາດເຮັດໃຫ້ໄດ້ ບວກເປັນລະຫັດໂຕນີ້ ເສີມສ້າງຜູ້ສະໜອງ. ອັນນີ້ແມ່ນຂັ້ນຕອນທີ່ວ່າຫຼັງບ້ານ ພວກເຮົາຈະເຮັດໃຫ້ໜ້າຕາຄ່າວໆເບິ່ງໂຕນີ້. ອັນນີ້ແມ່ນໜ້າກ່ຽວກັບການຂາຍ ປະເພດຂາຍປາບໍ່ ຂາຍມິນິມາດ ມັນດຽວກັນເນາະ. ເຮົາສາມາດທີ່ຈັດແຈງໄດ້ເບິດວ່າລາຄາເທົ່າໃດ. ໂຕນີ້ບໍ່ສາມາດຈະປ່ຽນແປງ ອັນນີ້ເປັນໜ້າບ້ານ ເຮັດຫຍັງບໍ່ໄດ້ ມີແຕ່ເຮົາໄປແກ້ໄຂຢູ່ຫຼັງບ້ານ. ສົມມຸດເຮົາຈະແກ້ໄຂວັດຖຸດິບ ຫຼື ວັດຖຸເນື້ອ ກໍກົດເຂົ້າຜະລິດຕະພັນນີ້. ອັນນີ້ມັນຈະລົງເລິກແລ້ວເນາະ. ອັນນີ້ແມ່ນລະຫັດທີ່ພວກເຮົາສ້າງຂຶ້ນມາໃຫ້ລູກຄ້າເນາະ. ອັນນີ້ແມ່ນ 10% ອາກອນ ບໍ່ໃສ່ກໍໄດ້ ໃສ່ກໍໄດ້ເນາະ. ອັນນີ້ແມ່ນຢູ່ເຄື່ອງຢູ່ໃນມື ເຄື່ອງຢູ່ໃນສາງຫັ້ນແຫຼະ. ສົມມຸດອັນນີ້ເຮົາສະລາຍ ອັນນີ້ເຮົາຂາຍອັນນີ້ໄປແລ້ວ ຂາຍໄຂ່ປາໄປສອງອັນ ດຽວກີ້ມີ 10 ອັນ ສາມອັນ ແກ້ໄຂນີ້ ເຮົາກໍມາອັບເດດໃສ່ ສາມາດໃສ່ຮູບໄດ້ ອັບເດດນີ້ເປັນລາຄາໃໝ່ໄດ້ເນາະ. ໃນມືເຮົາເອົາເຂົ້າເທົ່າໃດກໍໄດ້ ແລ້ວແຕ່ເນຍ ເພີ່ມໃສ່ເລີຍ ເຮົາຊື້ມາອີກສາມ ເຮົາບວກເຂົ້າສາມນີ້ກໍໄດ້ເນາະ. ມັນກໍຈະໄລ່ໄປເລີຍ ໄປຕາມຂັ້ນຕອນນີ້ ເປັນກຣາມ ກິໂລກຣາມກໍເຮັດໄດ້ ໂຕນີ້ສາມາດເຮັດໄດ້ເລີຍເນາະ. ອັນນີ້ເຊັ່ນການຕັ້ງຄ່າເປັນກຣາມ ເປັນກຣາມໜຶ່ງນະ. ອັນນີ້ກໍຊິປະມານນີ້ເນາະ. ອັນນີ້ພວກເຮົາເຮັດໜ້າຕາຟັງຊັນຂອງທີ່ວ່າລູກຄ້າຕ້ອງການນັ້ນ. ອັນອື່ນແມ່ນພວກເຮົາຈະໄດ້ມາເຊັດຄ່າໃຫ້ລູກຄ້າຄືນເນາະ ກໍຈະງ່າຍຢູ່ໂຕນີ້ ກໍຊິປະມານນີ້. ການແນະນຳການຂາຍໜ້າບ້ານ ແລ້ວກະຂອງຄ້າມັນຄ້າຍໆກັນເບິດ ແຕ່ເຮົາສາມາດມາດັດແປງໄດ້ເນາະ. ອັນນີ້ປະເພດປາໃສ່ໝອກໃສ່ມອນບໍ່ ກໍເຮັດໄດ້ກັນເນາະ. ກໍຊິປະມານນີ້.